ພໍ່ແມ່ຄູບາອາຈານ ທີ່ໄດ້ສິດສອນເຮົາມາ ນັບແຕ່ມື້ເກີດຈົນຮອດມື້ນີ້ ເຮົາແມ່ນອາໄສຄຸນຄູ ພໍ່ແມ່ຄູບາອາຈານ ເປັນຜູ້ສິດສອນເຮົາ ແລະ ຄູຜູ້ທຳອິດຄືໃຜ? ຄືພໍ່ຄືແມ່ເຮົາ. ຄູຜູ້ທີສອງຄືຄູອາຈານຢູ່ໃນໂຮງຮຽນເນາະ ເປັນຜູ້ສິດສອນເຮົາມີຄວາມຮູ້ຄວາມລະ. ຄູຜູ້ທີໜຶ່ງຄືພໍ່ແມ່ເຮົາ ເຮົາເກີດຂຶ້ນມາ ກ່ອນຈະປາກເວົ້າໄດ້ ເວົ້າໄດ້ ຫຼືວ່າກິນອາຫານໄດ້ ອາໄສພໍ່ແມ່ເປັນຜູ້ສິດສອນ. ທາງດ້ານກິລິຍາມາລະຍາດ ການໄປການມາ ການນຸ່ງການຖືເນາະ ອັນນັ້ນຄູຜູ້ທຳອິດ. ຄູຜູ້ທີສອງຄືຄູອາຈານ ທີ່ວ່າສິດສອນຂອງເຮົາ ຈັບມືໃສ່ ຂຽນຕົວ ກ ຕົວ ຂ ຕົວ ຄ ໃສ່ກະດາດ ໃຫ້ເຮົາເອົາມາໃສ່ຄູອາຈານ ເປັນຜູ້ສິດສອນເຮົາເນາະ. ອັນນັ້ນແຫຼະ ແຕ່ວ່າຄູນີ້ເປັນຜູ້ສຳຄັນຜູ້ທີສອງ.